ພໍ່ຈະບອກວ່ານ້ອງບໍ່ຕັດພື້ນແຖວແຄມທາງວ່າຊັ້ນ. ເນາະ ພໍດີອ້າຍຍ່າງເລີຍມານີ້ ເຫັນໄດ້ຍິນສຽງອັນເພິ່ນຟັນໄມ້ປັງໆ ແມ່ນແລ້ວອະ ພື້ນເພິ່ນຊິຊື້ ຮຶບ ຮຶບ. ສະບາຍດີເດີແມ່ນ້ອງນ້ຳເຜິ້ງ. ສະບາຍດີ. ໂດຍ ສະບາຍດີນຳທາງຕູ້ແມ່ເດີ. ສະບາຍດີ. ໂອ້ ຖິ້ມຮອດຜ້າບາດນີ້. ໂອ້ ບໍ່ມີນ້ຳບໍ່ມີຫຍັງມາໃຫ້ເລີຍນີ້ເນາະ ເມື່ອຍໆຊ້ຳ. ຮຶບ ແລ້ວ ຮຽບຮ້ອຍ. ຮຶບ ໄດ້ບໍ່? ຮຶບ ໂອ້ຍເນາະ ຮຶບ ໂອ້ຍ ພະລາດ ໂອ້ຍ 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 ໃຫ້ເຂົາຍໍໃຫ້ບໍ່? ໄດ້ບໍ່ລະ? ໃຫ້ອ້າຍຊ່ອຍບໍ່? ຮຶບ ໄດ້ຢູ່. ໂອ້ ຈິບໆເລີຍນີ້ເນາະ. ເຮີ້ຍ ຢ້ານຕົກຄືກັນນະ. ຢ້ານຕົກຄືກັນ. ຢ່າຫົວ. ໂອ້ ໂອ້ ເອົາເດີ ເອົາເດີ ເນາະ ໄປຢູ່ແລ້ວ. ເອົາໄປ ໄດ້ບໍ່ລະ? ໄດ້ບໍ່? ໄດ້. ເຊັດ ເຊັດ ເຊັດ. ໂອ້ຍ ບໍ່ໄດ້. ຮຶບ ເຈົ້າລອງປ່ຽນກັນເດີ. ເຈົ້າມາຖືກ້ອງ. ໄດ້ ໄດ້ກໍໄດ້. ໂອເຄ. ແຕ່ອ້າຍຢ່າຕິເຮົາໄດ້ ສຳນັກໄດ້. ເດີ ບໍ່ເປັນຫຍັງ ອ້າຍຢ່າຕິເຮົາໄດ້ລາວ ພີ່ນ້ອງເນາະ ຍັງຢ້ານ ອ້າຍຕິຈັບກ້ອງເດີ. ໂດຍ. ລອງປ່ຽນກັນເບິ່ງ ເຈົ້າລອງຈັບກ້ອງ ອ້າຍຊິແບກພື້ນໃຫ້ເດີ. ບໍ່ເປັນກໍໄດ້. ໄປ ຮຶບ ແບກພື້ນຄືຢູ່ບໍ່? ຄືຢູ່. ເນາະ ພໍຊິມາຢູ່ອັນນຳຄົນເຊໂປນໄດ້ບໍ່? ໜ້າໄດ້ນະ. ຮະ? ບໍ່ໜ້າປອດໄພແລ້ວແບບນີ້. ບໍ່ໜ້າປອດໄພ. ເນາະ ເນາະ ລົດໃຫຍ່ເນາະ ສັນຈອນໄປມາເນາະ ໃນລະຫວ່າງເສັ້ນທາງເລກ 9 ພີ່ນ້ອງເນາະ. ເອົາ ຂຶ້ນໄປຫັ້ນບ້ານດົງເນາະ ກັບລົງໄປພີ້ 53 ກິໂລ ຮອດເມືອງພີນເນາະ. ຕອນນີ້ເນາະ ຢູ່ບ້ານໜອງລັງເດີພີ່ນ້ອງເດີເນາະ ກະແປກໆແດ່ເນາະ. ນີ້ແຫຼະໝູ່ບ້ານ 35 ພີ່ນ້ອງ ທີ່ທາງລຸງຈັນເພິ່ນພາເອີ້ນ. ພໍດີໄປຫານ້ອງລັງເພິ່ນຢູ່ເຮືອນເນາະ ທາງພໍ່ເພິ່ນວ່າ ນ້ອງເພິ່ນນັ້ນມາຫາຟືນແຖວຖະໜົນຫົນທາງເນາະ. ຍ່າງໄປມື້ກີ້ນີ້ໄດ້ຍິນສຽງປັງໆຢູ່ ໜ້າຊິຢູ່ທາງໃນນີ້ແຫຼະເນາະ. ໄປເບິ່ງນຳກັນພີ່ນ້ອງເນາະ ວ່າຊິແມ່ນນ້ອງເພິ່ນຫຼືບໍ່. ມື້ນີ້ຝົນຢຸດພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນເດີພີ່ນ້ອງເດີ ທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ເອົ້າ ເຄີຍຫຼ້າໜ້າແຫຼະພີ່ນ້ອງເອີຍເນາະ. ນິໄສຄືວ່າໄດ້ຍິນສຽງພັນໄມ້ຢູ່ຕ່ຳໆຢູ່ ກັນເດີ. ອຶບ ແມ່ນຢູ່ບໍ່ເນາະ ນ້ອງລັງ ນ້ອງລັງເອີຍ. ນະ ແມ່ນໆ ພີ່ນ້ອງ ແມ່ນ ໄດ້ຍິນລະ. ພີ້ ຂ້ອຍຍ່າງມາພີ້ພີ່ນ້ອງ ມື້ກີ້ນີ້ເນາະ ຢູ່ພີ້ ຍ່າງມາພີ້ ແຕ່ວ່າໄດ້ຍິນສຽງຟັນໄມ້. ແມ່ນນ້ອງລັງບໍ່ເດ້? ໄປທາງໃດນີ້? ຫຶ ແມ່ນບໍ່ບາດນີ້ພີ້? ໄປຕາມທາງ. ໂອ້ຍເນາະ ສວນກ້ວຍນ້ອງເພິ່ນບໍ່ນີ້? ຄືງາມແທ້ລະບາດນີ້. ໄດ້ຍິນສຽງບໍ່ພີ່ນ້ອງ? ຟັນປັກປັກ. ໄປທາງໃດລະ? ຫັ້ນນະ ໂທ້ ບໍ່ໄກປານໃດພີ່ນ້ອງເນາະ ປະມານ 100 ແມັດ ຈາກຕົງນີ້ໄປຫາບ້ານນ້ອງເພິ່ນ. ໂອ້ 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 ພີ່ ເລີຍ ເລີຍ. ໂອ້ ຄືຮົກແທ້ ບໍ່ມີງູງຽວຂ້ຽວຄໍບໍ່? ອັນໃດລະ? ອ້າຍມາຜູ້ດຽວ ອ້າຍມາຜູ້ດຽວເດ້. ພໍ່ຈະບອກວ່ານ້ອງບໍ່ຕັດພື້ນແຖວແຄມທາງວ່າຊັ້ນ. ເນາະ ພໍດີອ້າຍຍ່າງເລີຍມານີ້ ເຫັນໄດ້ຍິນສຽງອັນເພິ່ນຟັນໄມ້ປັງໆ ແມ່ນແລ້ວຫວາ. ເອົາ ກາບທັກທາຍສະບາຍດີປ້າລຸງແດ່. ເໜື່ອຍເນາະ. ໂອ້ຍ ໃສໆ ໃຫ້ປ້າລຸງຟັງສຽງແດ່ຈັກບາດ. ບຸກປ່າຝ່າດົງອີ່ຫຼີນີ້. ອັນນີ້ເອົາ ນ້ອງລັງເອີຍ ຕິດດີໆເດີ. ໂດຍ. ຢ້ານມັນຕົກເຫ່ຍເນາະ. ແຮ່ງມີອັນດຽວຢູ່ຊ້ຳພີ່ນ້ອງເນາະ. ນີ້ເລື່ອງ ໂທ້ ໄຮ່ໃຜລະນີ້? ບໍ່ໄດ້ໄຮ່ ໃສ່ສວນ ສວນເຈົ້າບໍ່? ໃສ່ສວນໄຮ່ ອັນນີ້ແຫຼະ ມາຂໍຕັດຟືນເພິ່ນຊື່ໆ ຮຶບ ຮຶບ ສະບາຍດີເດີແມ່ນ້ອງນ້ຳເຜິ້ງ ສະບາຍດີ ໂດຍ ສະບາຍດີນຳທາງຕູ້ແມ່ເດີ ສະບາຍດີ ໂອ້ ຖິ້ມຮອດຜ້າບາດນີ້ ໂອ້ ບໍ່ມີນ້ຳ ບໍ່ມີຫຍັງມາໃຫ້ເລີຍນີ້ເນາະ ເມື່ອຍໆຊ້ຳ ປາໂຕ ໂອເຄ ພີ່ນ້ອງເນາະ ມາຮອດບ່ອນນ້ອງເພິ່ນຕັດຟືນລະ ພີ່ນ້ອງເອີຍ ເພິ່ນບໍ່ໄດ້ສີດຢາເນາະ ຢູ່ນີ້ເນາະ ເພິ່ນສີດຢາ ໂຕ ເຮັດກະຕິຫັ້ນນີ້ວ່າ ຫອບແລ້ວບາດນີ້ ອັນນີ້ເປັນບ່ອນເນາະ ອັນນີ້ເຮົາຢຽບໄດ້ຕິຫຍ້ານີ້ເນາະ ຢຽບໄດ້ ບໍ່ແມ່ນຫຍ້າປູກໄດ໋ພີ່ນ້ອງ ຫຍ້າຂຶ້ນໂດຍຕາມທຳມະຊາດ ໂຕ ມາຫາແນວຕັດ ມາຕັດຟືນໄປໄວ້ໃຊ້ທຳອາຫານ ປຸງແຕ່ງອາຫານ ດັງໄຟພີ່ນ້ອງເນາະ ເມື່ອຍ ເມື່ອຍບໍ່ແມ່ ເມື່ອຍບໍ່? ເມື່ອຍເອີຍ ລາວວ່າ ພາກັນມາແຕ່ດົນແລ້ວບໍ່ນີ້? ໂອ້ ເພິ່ນຫັກເອົາໜໍ່ໄມ້ໄດ້ເນາະ ນີ້ກໍຫາໜໍ່ໄມ້ຫຼາຍກໍມາ ໜໍ່ໄມ້ຫຼາຍເດ້ພີ່ນ້ອງເດ້ ເນາະ ນີ້ໆ ໜໍ່ໄມ້ນີ້ ບ່າວເພິ່ງເຫັນ ໂອ້ຍ ຫຼາຍຖ້ວຍ ໜໍ່ໄມ້ຫຍັງນ້ອງລັງອັນນີ້? ໜໍ່ໄມ້ບົງ ໄມ້ບົງເນາະ ໂດຍ ໂອ້ໂຕ ອັນນີ້ທີ່ເພິ່ນເອົາໄປແລ້ວພີ່ນ້ອງ ອັນນີ້ ໜຶ່ງ ສອງ ສາມ ສາມໜໍ່ເລີຍ ເບິ່ງຄື ໂອ້ ຢູ່ຜູ້ແຮງງາມ ໜໍ່ໄມ້ບົງນີ້ບໍ່ຄ່ອຍປານໃດເນາະ ຖ້າວ່າໜໍ່ໄມ້ໄລ່ນີ້ ຄົນຊິມັກຫາ ປາດໂທ້ ຫາມໄປຈັ່ງຊັ້ນໂລດບໍ່ນະ? ໂອ້ ເຈົ້າຂຶ້ນນະ ໂອ້ໂທ້ ໂອ້ຍ ຍັບໄປແມ່ນ້ອງລັງ ຍັບໄດ້ຢູ່ ໂອ້ ໂຕຄົນກັບໄມ້ສ່ຳກັນພີ່ນ້ອງເນາະ ໂອ້ ນີ້ຍັງບໍ່ໄດ້ທັນເອົາຂຶ້ນ ກິນເຂົ້າແລ້ວບໍ່ນ້ອງລັງ? ກິນແລ້ວ ກິນແລ້ວເນາະ ໂດຍ ລຸງໜວດມາຫາເຫັນຢູ່ຕິ? ເຫັນຢູ່ ເນາະ ເຫັນຢູ່ ໂອເຄພີ່ນ້ອງເນາະ ລຸງໜວດມາເຊີໄພຫຍັງເດ້ມື້ນີ້ເນາະ? ມີແຕ່ເຄື່ອງກິນ ແລ້ວກໍເກີບ ຮະ? ເກີບ ເກີບ ໂອ້ ເພິ່ນຊື້ເກີບມາໃຫ້ ເກີບໃໝ່ບໍ່? ໂດຍ ໃສ່ແລ້ວເກີບໃໝ່? ບໍ່ໄດ້ໃສ່ ເອົາໄວ້ເນາະ ໃສ່ເປັນວຽກເນາະ ເອົາໄວ້ ໂດຍ ທາງລຸງໜວດເພິ່ນເອົາເຄື່ອງຢູ່ຂອງກິນເນາະ ເປັນປາກະປ໋ອງມາໃຫ້ທາງນ້ອງເພິ່ນ ອ້າຍບໍ່ຢ້ານເນາະ ອ້າຍມາຜູ້ດຽວ ໂອ້ ໃກ້ໆນີ້ລະ ບໍ່ເປັນຫຍັງດອກ 100 ແມັດພີ່ນ້ອງເນາະ ຍ່າງມາແຕ່ຫັ້ນຫານີ້ ຕອນແລກຄິດວ່າຊິບໍ່ພໍ້ນ້ອງເພິ່ນແລ້ວໄດ໋ພີ່ນ້ອງເນາະ ພໍດີໄດ້ຍິນສຽງນ້ອງເພິ່ນຟັນດັງປັ້ງປັ້ງ ກໍເລີຍແວະເຂົ້າມາເບິ່ງ ເລືອດຢູ່ໃນ ແນວໃດ? ເກີຍ ບໍ່ຕັດກ່ອນບໍ່? ເອົາຂຶ້ນໄປຕັດເທິງບໍ່ແມ່ນີ້? ຂຶ້ນບໍ່ໄດ້ ມັນຄ້າງນາ ເອົາຂຶ້ນບໍ່ໄດ້ ມັນຍາວໂພດເນາະ ເອົາ ຕັດ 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 ນີ້ໄປໄດ້ ຕັດໄດ້ບໍ່ນ້ອງ? ນ້ອງຕັດໄດ້ບໍ່? ໄດ້ ໃສ່ລອງຕັດໃຫ້ປ້າລຸງເບິ່ງຢູ່ ໄດ້ ເນາະ ບໍ່ມີຮັງແຕນບໍ່ນີ້? ບໍ່ ໄປເລີຍ ຂ້ອຍເຄີຍໄດ້ລົ້ມທັບຮັງແຕນປ້າລຸງເອີຍເນາະ ຢູ່ບ້ານໜອງຫົວ ແຕນຕອດໝົດເລີຍ ນີ້ ໄຂ່ເບິດແລ້ວເນາະ ໄຂ່ໝົດນີ້ ນີ້ ເຊົາແລ້ວບໍ່? ໂອ້ ມືລາວຈົນໄຂ່ ຕອດແຕ່ມື້ໃດນະແມ່? ມື້ນີ້ ຕອດຢູ່ໃສ? ຕອດ ເຮົາໄປຫາລະໄມ້ນີ້ ໄປຫາລະໄມ້ປອກ ໂອ້ ເນາະ ໂອ້ ເຖິງວ່າເຫັນອັນກາບໜໍ່ໄມ້ເຕັມຢູ່ເຮືອນເນາະ ໂດຍ ເພິ່ນຫາກະຫາເມື່ອມື້ນີ້ພີ່ນ້ອງເອີຍ ເຮົາບໍ່ເຫັນ ເຮົາອຸບໜໍ່ໄມ້ ອຸບເລີຍທັງແຕນນີ້ ໄປເຈີຮັງແຕນຊ້ຳ ບາບ ເຮົາຈະໃຫ້ຢູ່ທາງປ່າຜູ້ດຽວ ແມ່ໄປຄົນດຽວບໍ່? ໄປຜູ້ດຽວ ພີ່ນ້ອງເອີຍເນາະ ຈັກກະບາບລາວ ກະມັນ ຮຶບ ເນາະ ໄມ້ ມັນໄມ້ຕາຍມາດພີ່ນ້ອງເນາະ ໂອ້ ຂ້ອຍໄດ້ໂລຫິດແລ້ວບາດນີ້ ບາດແລ້ວ ບາດຮຽບຮ້ອຍ ຈັກໄປຖືກຫຍັງ ຫຍ້າບາດເນາະແມ່ເນາະ. ຄົມແມ່ຫຍ້ານີ້ພີ່ນ້ອງເນາະ. ກໍບຣາມາບີ ຟັນລະຟັນ. ຈັ່ງຊີ້ເນາະ ນ້ອງເພິ່ນ ເກັບເທື່ອໜຶ່ງນີ້ໃຊ້ໄດ້ດົນບໍ່ນ້ອງ? ເກັບຟືນມື້ເທື່ອໜຶ່ງໃຊ້ໄດ້ຈັກມື້? ສອງສາມມື້. ໂອ້ ເກັບໄດ້ສອງສາມມື້ກໍເບິດ ເບິດແລ້ວກໍລົງມາຫາຢູ່ແຖວໄຮ່ເພິ່ນພີ່ນ້ອງເນາະ ໄມ້ທີ່ວ່າເພິ່ນຖາງໄຮ່. ແຫ້ງແລ້ວ. ເອົາ ງົວມື້ນີ້ ໃຜໄປລ້ຽງງົວເດ້ມື້ນີ້ເນາະ? ອ້າຍຢາກໄປລ້ຽງນະ. ຮະ? ອ້າຍເຫັນນ້ອງເມື່ອຍນະ ອ້າຍເຮົານະ ບາງຄັ້ງ. ອໍ ອ້າຍຈະໄປລ້ຽງມື້ນີ້ເນາະ? ໂດຍ. ທາງອ້າຍບໍ່ໄດ້ເຮັດວຽກມື້ນີ້ຕິ? ຮຶບ ເອົ້າ ອ້າຍເຫັນນ້ອງເມື່ອຍແຕ່ຫາໜໍ່ໄມ້ນະ ກໍເລີຍຢ້ານນ້ອງເມື່ອຍ. ເຫັນເຈົ້າມາແຕ່ຫາໜໍ່ໄມ້ແລ້ວຢ້ານເຈົ້າເມື່ອຍ ກໍເລີຍປ່ຽນໃຫ້ເຈົ້າໄປເນາະ. ໂດຍ. ພີ່ນ້ອງເອີຍເນາະ ອ້າຍນ້ອງເພິ່ນຊ່ອຍກັນດີຢູ່ເນາະ. ໂອ້ ທາງນ້ຳມູນປາຜູ້ໜຶ່ງມັດເນາະ. ຮຶບ ແລ້ວ. ຮຽບຮ້ອຍ. ບໍ່ໄຫວນະ ບໍ່ຍາກສຳລັບນ້ອງລັງເນາະ ນ້ອງລັງເນາະ. ໂດຍ. ເຮັດໄດ້ບາດ ເຮັດໄດ້ບາດ. ອັນນີ້ເບິດຍາວເລີຍບໍ່ລະ? ໝົດແລ້ວ ສ່ຳນີ້ແຫຼະ ຍາວ ຍາວ ຍາວສ່ຳນີ້ພີ່ນ້ອງເນາະ. ຕັດເປັນທ່ອນເລັກທ່ອນນ້ອຍ ອັນນັ້ນເປັນໄປຫາເຊືອກມັດພີ່ນ້ອງເນາະ ທາງແມ່ນ້ອງລັງເພິ່ນ ຈາກທຳມະຊາດເລີຍ ກໍຄືໄປດຶງເອົາເຖົາວັນ ຫຼືວ່າເຄືອມາມັດເນາະ. ຟ້າຝົນກໍຊິມາລະ ຄືຝົນຕົກກໍບໍ່ໄດ້ມາຫາຟືນພີ່ນ້ອງເນາະ ໄມ້ມັນປຽກ. ນັ້ນໄປເລີຍ ມາ ມາ ກູບອກເອົາເຊືອກ ເອົາເຊືອກໃສ່ອັນນັ້ນ. ນີ້ ເອົາ ເອົາ ພີ່ນ້ອງ ເອົາ ອັນນ້ອຍໆນີ້ລະ ສະບໍ່ເອົາບໍ່ນີ້? ບໍ່ ບໍ່ໄດ້ເອົາ ນ້ອຍໂພດເນາະ. ໂດຍ ມາເຊືອກ ຫາເຊືອກມັດ. ເຊືອກນ້ອງເພິ່ນກະຫາດຶງເອົາໂລດພີ່ນ້ອງເນາະ. ນີ້ ເປັນເຄືອ ເຄືອມັນບໍ່ນີ້ເນາະ? ບໍ່ ແມ່ນບໍ່ ເຄືອມັນບໍ່? ບໍ່ແມ່ນ ບໍ່ແມ່ນ ແມ່ນເນາະ. ໂດຍ. ຮຶບ ເອົາ ດຶງເອົາ ຮຶບ ມັນກໍໄກ ເອົ້າ ເພິ່ງພາທຳມະຊາດ. ໂອ້ຍເນາະ ນີ້ທາງນີ້ກໍໄດ້ ໃຈເບຍເບິດຕາ ໄວແຮງ. ໄວໆ ໄດ້ຈະນະ ຝົນຕົກ. ໂອ້ ຕ້ອງໄວໆແດ່ ຢ້ານຝົນຕົກເນາະຫຼະເນາະ. ໂດຍ. ເຮັດວຽກເຮັດງານໜ້ານີ້ກໍແຂ່ງກັບເວລາ ຝົນຊິຮຳແລ້ວ. ອຶບ ອຶບ ບຸກ ບຸກບາດນີ້. ອອກກ່ອນແລ້ວກູ ອອກກ່ອນແລ້ວກູ. ໂອ້ຍ ເບິ່ງເດີ ເບິ່ງເດີ ຖັງກໍໄດ້ຫັ້ນ. ອຶບ ໄດ້ບໍ່? ອຶບ ໂອ້ຍເນາະ ແມ່ນພະຍາໄມ. ອຶບ ໂອ້ຍ ພະລາດ ໂອ້ຍ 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 ເນາະ ໂອ້ຍ ເກືອບເພິ່ນແລ້ວ. ຈັ່ງໃດກໍຄ່ອຍ ຈັ່ງໃດກໍຄ່ອຍອີກແລ້ວອະ. ຕາຍແລ້ວ. ບໍ່ຕ້ອງເອົາກອງໃຫຍ່ຫຼາຍ ມັນໜັກ. ຄັນວ່າໃຫຍ່ນີ້ກະ ເມືອຮອດນີ້ກະເບິດເດ້ເນາະ. ໂດຍ. ໄດ້ຢູ່ບໍ່ສອງມື້ນີ້? ໄດ້ ໄດ້ຢູ່ເນາະແມ່ເນາະ. ອຶບ ອຶບ ຕາຍມັນກູ ເກືອບໃສ່ຄິ້ວລູກສາວເດ້ຫະ. ມັນຈະໄດ້ກໍວ່າ ເອົາ ອັນນີ້ຄືວິຖີຊີວິດຂອງນ້ອງເພິ່ນເດີພີ່ນ້ອງເດີເນາະ. ວ່າງຈາກການລ້ຽງງົວກະມາຫາຟືນ ແຕ່ວ່າຝົນບໍ່ຕົກແຮງຫັ້ນນະ ເພາະວ່າທາງນີ້ເພິ່ນຊິໃຊ້ຟືນເນາະ ດັງໄຟຫຸງຕົ້ມ. ບໍ່ມີຖັງແກັສ ບໍ່ມີຖ່ານ ຖ່ານກໍມີເນາະ ແຕ່ວ່າບໍ່ມີເງິນຊື້. ເນາະ. ທາງບ້ານເຈົ້າບໍ່ໄດ້ຄ່ອຍໃຊ້ຟືນ ເອີຍ ໃຊ້ຖ່ານ ບໍ່ເຄີຍໃຊ້ຖ່ານ ບໍ່ເຄີຍໃຊ້ຖ່ານ. ໂດຍ ຖ່ານມັນເປັນແນວໃດ? ຖ່ານ ຈັກແນວໃດ ແນວໃດ ຖ່ານດຳໆນີ້ແມ່ ບໍ່ຮູ້ບໍ່? ເຮົາຮູ້ແລ້ວ ຖ່ານດຳໆ ກະຈະ ເຈົ້າເຄີຍເຫັນບໍ່ຖ່ານ? ກະຈະ ຮູ້ຢູ່ ຮູ້ຢູ່ ແຕ່ບໍ່ເຄີຍໃຊ້ເນາະ. ໂດຍ ບໍ່ເຄີຍໃຊ້. ພີ່ນ້ອງເນາະ ເພາະວ່າຖ້າວ່າຄົນເຜົາບໍ່ເປັນນີ້ຊິບໍ່ໄດ້ໃຊ້ ມີແຕ່ໃຊ້ຟືນ ມີແຕ່ໃຊ້ຟືນເນາະ. ຖ່ານນີ້ກໍມາຈາກຟືນຫັ້ນແຫຼະເດີ ເພິ່ນຕັດເອົາໄມ້ເປັນນີ້ໄປເຜົາໃສ່ເຕົາ ມັນກໍເປັນຖ່ານບາດນີ້. ໄມ້ເປັນ ໄມ້ຕາຍໝາດ ເຜົາບໍ່ໃຫ້ອາກາດອອກ. ກໍຕັດໄມ້ຕາຍ ໄມ້ຈີນ ກໍລາວຕັດແຕ່ກີ້ນີ້ກໍຫຼາຍ ໂດຍ ຟືນນີ້ຫຼາຍ. ຢູ່ທາງໃດແມ່? ພຸ້ນ ທາງຫຼັງລ້ຽງງົວນີ້. ໂອ້ ໝົດເຂົາເອົາ ໄປເອົາບໍ່ທັນເພິ່ນ. ຖ້າວ່າໄປເອົາທັນເພິ່ນກໍເອົາໃຫ້ຢູ່ເນາະ. ເອົາຕົວນີ້ ຫຼືວ່າເພິ່ນໃຫ້ໄປເອົາລ້າໆບໍ່ແມ່? ບໍ່ໄດ້ເສຍເງິນເສຍຄຳບໍ່? ບໍ່ ຂໍ ຂໍເອົາເນາະ. ນຳຫົວໜ້າ. ຂໍເດ້ ໂອ້ ໂຕຍໍໄດ້ບໍ່ນ້ອງລັງຫັ້ນນະ? ຍົກໄດ້. ເອົາ ຄ່ອຍໆໄດ້ ຄ່ອຍໆໄດ້. ຮຶບ ອຸ້ຍ ໜັກແຮງ ຮຶບ ຖ້າແມ່ແດ່ຈັກໜ່ອຍເນາະ. ໃຫ້ແມ່ເພິ່ນມັດກ່ອນພີ່ນ້ອງເອີຍ. ເອົາ ມັນປຽກ ມັນປຽກ ຂຶ້ນຍາກເນາະ. ແຕ່ສ່ຳນີ້ມັນ ຖ້າມັນບໍ່ໄດ້ປຽກກໍບໍ່ໄດ້ໜັກປານໃດ. ພໍ່ຍໍ ໃຫ້ເຂົາຍໍໃຫ້ບໍ່? ໄດ້ບໍ່ລະ? ໃຫ້ອ້າຍຊ່ອຍບໍ່? ຮຶບ ໄດ້ຢູ່. ໂອ້ ຈິບໆເລີຍນີ້ເນາະ. ເຮີ້ຍ ຢ້ານຕົກຄືກັນນະ ຢ້ານຕົກຄືກັນ. ຢ່າຫົວ ໂອ້ ໂອ້ ເອົາເດີ ເອົາເດີ ເນາະ. ໄປຢູ່ແລ້ວ. ເອົາໄປ ໄດ້ບໍ່ລະ? ໄດ້ບໍ່? ໄດ້. ເຊັດ ເຊັດ ເຊັດ. ໂອ້ຍ ບໍ່ໄດ້ແລ້ວ. ເອົາ ຖ້ານະ ຖ້າແມ່ແດ່. ແລ້ວພາຢູ່ກາງທາງນີ້ນະ. ໂອ້ຍ ຜູ້ເປັນແມ່ແຮ່ງໂດນໃຫຍ່ພີ່ນ້ອງ ຂ້ອຍຊິບໍ່ເຂົ້າໃກ້ເດີພີ່ນ້ອງເດີ ນີ້ຊິສະໄລລົງມາໃສ່ຂ້ອຍ. ອຶບ ອຶບ ຂ້ອຍເດີ ບາດນີ້ຊິຂຶ້ນໄດ້ບໍ່? ໄດ້. ອຶບ ຂຶ້ນແຕ່ກະໂຕບໍ່ໄດ້ນີ້ກະບໍ່ຕ້ອງກິນເຂົ້າແລ້ວເນາະແມ່ເນາະ. ບໍ່ຕ້ອງກິນເຂົ້າ. ອໍ ໝຸ່ນໄປນີ້ເນາະ. ບໍ່ເປັນຫຍັງພີ່ນ້ອງ ທາງເພິ່ນມັກການບຸກປ່າຄືກັນເນາະ. ມື້ໄປຫາເຫັດກັບແມ່ນ້ອງອິນເຕີກໍ ໂອ້ຍ ຊວນແມ່ນ້ອງອິນເຕີຍ່າງສາມໂຄກ ໄດ້ເຫັດມາໄດ້ພໍແກງໜຶ່ງເນາະ. ໂທ້ ບໍ່ໄດ້ມີນ້ຳເຢັນໆມາໃຫ້ແມ່ກັບນ້ອງເພິ່ນເລີຍເນາະ. ທາງບ່າວເຜິ້ງມາຮອດກະຖາມຫາແລ້ວກະມາເລີຍເນາະ. ເອົາ ກະຄືວ່າແຫຼະ ທາງບ່າວເຜິ້ງກະລາຍໄດ້ບໍ່ຄ່ອຍຫຼາຍເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ທາງທີມງານເຮົານຳແດ່ເດີພີ່ນ້ອງເດີເນາະ. ມັນຄືໜັກ ມັນຄືໜັກ. ໂອ້ ບໍ່ເປັນຫຍັງ. ປາດໂທ້ ຄົນກັບຟືນນີ້ສ່ຳກັນພີ່ນ້ອງເນາະ. ໄມ້ຕາຍໝາດຊ້ຳ 92 ເດີ ມື້ແລງເດີພີ່ນ້ອງເດີ ໄດ້ເສື້ອອັນຕູ້ແມ່ເພິ່ນນີ້. ໄປແລ້ວ ແມ່ນ້ອງເຜິ້ງເມືອປະແລ້ວ. ອໍ ແມ່ນ້ອງນ້ຳເຜິ້ງເມືອປະແລ້ວ. ຄືບໍ່ ໄປ ໄປ ໃຫ້ອ້າຍແບກຊ່ອຍບໍ່? ບໍ່ຫຍັງ. ດຽວກໍເປື້ອນແລ້ວສຸດທ້າຍ. ໂອ້ ບໍ່ເປັນຫຍັງດອກ. ອ້າຍຢາກລອງເບິ່ງ. ໃຫ້ອ້າຍແບກຊ່ອຍບໍ່? ມາ ເຈົ້າລອງປ່ຽນກັນເດີ. ເຈົ້າມາຖືກ້ອງ. ໄດ້ ໄດ້ກໍໄດ້. ໂອເຄ. ແຕ່ອ້າຍຢ່າຕິເຮົາໄດ້ ສຳນັກໄດ້. ເດີ ບໍ່ເປັນຫຍັງ. ອ້າຍຢ່າຕິເຮົາໄດ້ລາວ ພີ່ນ້ອງເນາະ ຍັງຢ້ານອ້າຍຕິຈັບກ້ອງເດີ. ໂດຍ. ລອງປ່ຽນກັນເບິ່ງ ເຈົ້າລອງຈັບກ້ອງ ອ້າຍຊິແບກຟືນໃຫ້ເດີ. ບໍ່ເປັນກໍໄດ້. ໄປ ຮຶບ ໂອ້ ທຳມະດາແມ່ເນາະ. ໄດ້ຢູ່ພີ່ນ້ອງເນາະ ໄດ້ຢູ່ ທຳມະດາ. ເອີຍ ໂອ້ ເຮົາຕ້ອງຂ້າມມາຝັ່ງນີ້ລະ ໄປ ຕ້ອງແອວອ່ອນໄດ໋. ເປັນໃດລະ ອ້າຍແບກຟືນຄືຢູ່ບໍ່? ຄືຢູ່ ເນາະ. ພໍໄປຫາຟືນຢູ່ໄດ໋ນີ້ເນາະ. ໂດຍ ຂອບໃຈຫຼາຍເດີທີ່ແບກຟືນໃຫ້. ໂດຍ ບໍ່ເປັນຫຍັງຫຼາຍ ຂອບໃຈນ້ອງຄືກັນ ຖືກ້ອງໃຫ້ອ້າຍ. ໂອ້ ອີ່ຕົນຫຼັງລາວອະເນາະ. ໂດຍ ອ້າວ ຊ່ອຍພີ່ນ້ອງເນາະ ຊ່ອຍປະຈິດປະໃຈບໍ່ໄດ້ກໍຊ່ອຍເຫື່ອຊ່ອຍແຮງເພິ່ນກໍຍັງດີເນາະ. ກໍຖືວ່າເປັນອີກມຸມມອງໜຶ່ງເນາະ ທີ່ເຮົາມາຖ່າຍທຳ ຄອບຄົວການເປັນຢູ່ຂອງເພິ່ນ ແລະເຮົາກະຮຽນຮູ້ວິຖີຊີວິດຂອງເພິ່ນເລີຍເນາະ. ຮຽນຮູ້ວິຖີຊີວິດ ຮຽນຮູ້ພາສາທ້ອງຖິ່ນເພິ່ນວ່າຊັ້ນຊະ. ອັນນີ້ເດ້ ຂອງເຈົ້າບໍ່? ບໍ່. ອັນນີ້ເດ້ ອັນນີ້ຂອງເຈົ້າບໍ່? ໂດຍ ອັນນີ້ຂອງເຮົາ. ເຫຼືອອັນດຽວນີ້. ໂດຍ. ຖົງເທົ່າໃດ? ຖົງ 20 ແລ້ວ. ຖົງ 20 ພັນ. ໂດຍ. ໂອ້ ງາມເນາະ ໜໍ່ໄມ້ເຈົ້າເນາະ. ເອົາ ອັນນີ້ຈະໄດ້ຈຶ່ງມາວ່າກັນໃໝ່ພີ່ນ້ອງເນາະ. ໂດຍ. ຝົນມາແລ້ວເນາະ. ໂອ້ ເອົາແມ່ ເອົາແມ່ ຮັບແມ່ນີ້ ບໍ່ຂຶ້ນນອນໄດ້ນີ້. ໂອ້ ເອົາໄປໃສລະ ເອົາໄປໃສ? ເອົາໄວ້ພຸ້ນກໍໄດ້. ໂອ້ ນ້ອງເພິ່ນໄປຫາຟືນມື້ນີ້ພີ່ນ້ອງເອີຍ. ໄປຄົ້ນມາແຕ່ປ່າພຸ້ນເດ້ນີ້. ສະບາຍດີເດີ. ສະບາຍດີ. ໃສລະ ເອົາໄວ້ໃສ? ນີ້ ເອົາໄວ້ຢູ່ນີ້ກໍໄດ້. ມັນບໍ່ຕາກຝົນບໍ່? ໄດ້ ໄດ້ ໄວ້ຢູ່ນີ້ກໍໄດ້ ຕາກກະຕາ. ໂອ້ ໂດຍ ລອຍແຂນ. ໃຈຫຼາຍໆເດີ. ເດີ ຫຼາຍເນາະ. ເຈົ້າໄປແບກມາຈັ່ງຊີ້ຊຸມື້ບໍ່ ແຕ່ລະເທື່ອ? ໂດຍ. ໂຕເນາະ ອາດຊິວ່າບໍ່ລຳບາກກໍລຳບາກໄດ໋ພີ່ນ້ອງເນາະ. ໂອ້ ກະເຕົາ ກະເຕົາຫຼື ໂອ້ ກໍລະແກ່ເນາະ. ໂດຍ. ລະແກ່ບໍ່ລະ ມື້ນີ້ ອັນ ຢາກເຂົ້າມາໃນກ່ອນ ຝົນຕົກເນາະ. ລະແກ່ຫຼາຍເນາະ. ໂຕໄດ້ຊ່ອຍນ້ອງເພິ່ນໜ້ອຍໜຶ່ງກໍຍັງດີພີ່ນ້ອງເນາະ. ກິນເຂົ້າແລ້ວບໍ່? ກິນແລ້ວ ຍັງບໍ່ທັນໄດ້ຫິວ. ຍັງບໍ່ທັນໄດ້ຫິວບາດນີ້ເນາະ. ໂດຍ. ໄປແຕ່ຈັກໂມງນີ້ລະ? ໄປຫາໜໍ່ໄມ້ຫວາ? ບໍ່ ໄປຫາຟືນນີ້. ກໍບໍ່ຮູ້ຄືກັນ ບໍ່ໄດ້ເບິ່ງໂທລະສັບ. ບໍ່ໄດ້ເບິ່ງໂທລະສັບ ໂທລະສັບປະສາກແບັດໄວ້ເລີຍເນາະ. ໂດຍ. ບໍ່ໄດ້ສາກ ປະຢູ່ພີ້. ເປັນໃດ ອ້າຍແບກຟືນຄືຢູ່ບໍ່? ຄືຢູ່ ເນາະ. ພໍຊິມາຢູ່ອັນນຳຄົນເຊໂປນໄດ້ບໍ່? ໜ້າໄດ້ນະ. ຮະ? ບໍ່ໜ້າປອດໄພແລ້ວແບບນີ້. ບໍ່ໜ້າປອດໄພ ເພາະວ່າອ້າຍແບກມັນກະ ເນາະ ນ້ອງເພິ່ນບອກວ່າມາຢູ່ນຳອັນທາງຄົນບ້ານເພິ່ນບໍ່ໄດ້ ບໍ່ໜ້າປອດໄພ. ບໍ່ໜ້າ. ອໍ ຢ້ານ ຢ້ານເປັນແນວໃດ? ແບບນີ້ ອ້າຍແບກ ບໍ່ໜ້າປອດໄພແລ້ວ ນ້ອງເພິ່ນໜ້າຊິສື່ຄວາມໝາຍອີກແບບໜຶ່ງ ແຕ່ວ່ານ້ອງເພິ່ນບໍ່ຈັກເວົ້າພີ່ນ້ອງເນາະ. ແລະບັດໜ້າບັດໃນເພື່ອຊຸມອ້າຍໄດ້ມາຢູ່ນີ້ແລ້ວນີ້ເດີ. ໂດຍ. ຊ່ວຍສອນພາສາເຈົ້າໃຫ້ແດ່ເດີ. ໂດຍ. ເນາະ ຊິມາຕຳບັກຫຸ່ງສູ່ກິນ. ໂດຍ. ກິນເປັນຢູ່ບໍ່ຕຳບັກຫຸ່ງ? ກິນເປັນຢູ່. ເຈົ້າຕຳເປັນບໍ່? ກໍບໍ່ຄ່ອຍເປັນສີມືປານໃດນະ. ບໍ່ຄ່ອຍເປັນສີມືປານໃດ ຕຳໄດ້ ແຕ່ວ່າຈັກຊິແຊບຫຼືບໍ່ກໍຕ້ອງລອງເບິ່ງ. ໂດຍ. ເອົາ ດຽວຄ່ອຍໆຮຽນຮູ້ໄປເທື່ອລະໜ້ອຍເນາະ ການເວົ້າການຈາ. ນ້ອງເພິ່ນກະຖືວ່າຍັງເວົ້າໄດ້ໄດ໋ເນາະ ບາງພື້ນທີ່ ຫຼືວ່າບາງບ້ານ ບາງໝູ່ບ້ານທີ່ນັ້ນກະເວົ້າບໍ່ໄດ້ກໍມີເນາະ. ໂດຍ. ຊຸມອ້າຍເວົ້ານີ້ຮູ້ເບິດ ເຂົ້າໃຈເບິດເນາະ. ໂດຍ. ແຕ່ບາງທີຊິສື່ສານກັບມາ ຊິເວົ້າກັບຄືນມາ ຊິຕອບອະ ໃຊ້ຄຳບໍ່ຖືກເນາະ. ໂດຍ. ປະມານນັ້ນພີ່ນ້ອງເນາະ. ພາເດີ ເຫື່ອຍ້ອຍ ເຫື່ອຍ້ອຍບ້ານເຈົ້າເອີ້ນແນວໃດ? ເຫື່ອອອກນີ້ ປາຫູດ. ບໍ່ຮູ້. ຮະ? ປາຫູດ. ປາຫູດ. ເດ້ພີ່ນ້ອງ ຄືເຫື່ອອອກ ປາຫູດເດີພີ່ນ້ອງເດີເນາະ. ອັນວ່າເມື່ອຍນີ້ເອີ້ນວ່າລະແກ່ເນາະ. ໂດຍ. ລະແກ່ບໍ່ມື້ນີ້ເຈົ້າ? ບໍ່ເນາະ. ໂດຍ ບໍ່ປານໃດ. ບໍ່ປານໃດ. ເອົ້າເນາະ ກະພາໄປເບິ່ງພີ່ນ້ອງເນາະ ນ້ອງເພິ່ນໄປເກັບເຊື້ອຟືນເຊື້ອເພີງເນາະ ໃນການດຳລົງຊີວິດ ຫຸງເຂົ້າຫຸງນ້ຳ ປະກອບອາຫານ ແຕ່ງຢູ່ແຕ່ງກິນເນາະ ກະຊິບໍລິເວນແຖວໄຮ່ເພິ່ນນີ້ແຫຼະ. ສະວ່າແຖວໃກ້ໆນີ້ເບິດກະໄປໄກແລ້ວບັດນີ້ເນາະ. ໂດຍ. ຖືພ້າຄົນລະດວງໄປຕັດຕຳ ຕຳແລ້ວກໍມັດແບກມາເນາະ. ຝົນຕົກຊິແຮ່ງຫາຍາກເລີຍເນາະລະ. ໂດຍ. ຟືນມັນປຽກ. ເອົາ ມີແຕ່ສູ້ໆເດີຫຼ້າເດີ. ໂດຍ. ເນາະ ທາງອ້າຍກໍເປັນກຳລັງໃຈໃຫ້ເນາະ. ໂດຍ. ອ້າຍກໍຢາກຊ່ອຍເຈົ້າເຕັມທີ່ຫັ້ນແຫຼະເນາະ ແຕ່ທາງອ້າຍກໍບໍ່ມີຄືກັນເນາະ. ມີແຕ່ມາຊ່ອຍໄລ່ ຊ່ອຍເກັບພາບວິຖີຊີວິດນ້ອງເພິ່ນໃຫ້ພໍ່ລູກ FC ໄດ້ເບິ່ງພີ່ນ້ອງເນາະ ເພື່ອຜູ້ໃຫຍ່ໃຈດີຢາກຊ່ວຍນ້ອງເພິ່ນໃນຮູບແບບໃດກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ພີ່ນ້ອງເນາະ. ບໍ່ວ່າຊ່ອງທາງໃດກໍ ຍິນດີເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ທາງບ່າວຂໍຕົວລ່ຳລາແລ້ວບັດນີ້ເດີ. ໂດຍ. ເນາະ ພົບກັນໃໝ່. ໂດຍ ເນາະ ສະບາຍດີ ເຈົ້າເນາະ. ມາ ເອົາໄມນະບ່າວນີ້ ເນາະ. ໂອ້ຍ ໄປພີ່ນ້ອງໄປ. ໂອ້ ດູ ມາຮອດເຮືອນກໍພໍດີຝົນຕົກພີ່ນ້ອງ. ບໍ່ເອົາເຂົ້າໃນບໍ່ນີ້ ມັນບໍ່ປຽກບໍ່? ຕ້ອງມັນແດດ ເພາະວ່າອັນນີ້ມັນກໍຊຸ່ມຢູ່ເດ້ພີ່ນ້ອງເນາະ. ໄມ້ຖືກຝົນ ເພາະວ່າຝົນຕົກຫຼາຍມື້ລະເນາະ. ເອົາ ພົບກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄົນເນາະ. ໂທ້ ກະເຕົ້າ ກະເຕົ້າ ມາອີກແລ້ວ ຟ້າຝົນກໍໄດ້ເນາະ. ຝົນຕົກ ເວັ້ນໄລຍະບໍ່ຮອດ 2 ຊົ່ວໂມງຕົກອີກເນາະ. ໄປພີ່ນ້ອງ ຢູ່ດີມີແຮງກັນລະກັນ. ສະບາຍດີເຈົ້າ.